ເກັບເງິນນຳລູກຄ້າໄດ້ແລ້ວເນາະ ມື້ນີ້ໄດ້ 500,000 ກີບນີ້ 500,000 ກີບ ໄດ້ເງິນນຳລູກຄ້າມາແລ້ວ 500,000 ກີບ. ບັດນີ້ເຮົາໄປຕໍ່ບ່ອນໃໝ່. ບັດນີ້ເຮົາຊິໄປເກັບຢູ່ບ້ານໜອງຊາຍ ນະຄອນຫຼວງພະບາງ. ອັນນີ້ເສັ້ນທາງລຽບແຄມນ້ຳຂອງ ເສັ້ນທາງໃໝ່. ເມື່ອກີ້ເຮົາໄດ້ເງິນແມ່ນເງິນຄ່າລົດເນາະ ຄ່າລົດໄດຮັນຊູເປີວັນ. ນັກຮຽນກຳລັງຊິເລີກໂຮງຮຽນໄດ໋ນີ້ ຫຼືວ່າແມ່ນຕົ້ນຊົ່ວໂມງ? ພວກວິຊາຊີບ ພວກວິຊາຊີບເນາະ. ອັນນີ້ເສັ້ນທາງລຽບແຄມນ້ຳຂອງ ດຽວນີ້ຈະເລີນແລ້ວ. ເພິ່ນຫາກໍເຮັດໃໝ່ເສັ້ນທາງຕົວນີ້ແລ້ວ ປະມານ 2015 ນີ້ແຫຼະ. ໄດ້ເງິນຄັ້ງສຽງກໍລົງຫຼາຍ. ແມ່ນ. ລົງ. ອັນດຽວນີ້ຮອດວັດແມ່ນ ອັນນີ້ວັດຜາໂຄມເນາະ. ນັ້ນນະ. ໂອ້ ໄຫວ້ພະ. ດຽວນີ້ເຮົາກຳລັງເດີນທາງໄປຫາລູກຄ້າ ບໍ່ຮູ້ວ່າເພິ່ນຈະຢູ່ເຮືອນຫຼືບໍ່ ແຕ່ວ່າເຮົາຈະໄປຊອກເບິ່ງເພິ່ນເນາະ. ອັນນີ້ມາຮອດຈຸດຕະຫຼາດບ້ານໜອງຊາຍ ນີ້ສາມແຍກບ້ານໜອງຊາຍແລ້ວ ຍັງບໍ່ທັນຮອດເຮືອນລູກຄ້າເທື່ອ ຍັງອີກປະມານໜ້ອຍໜຶ່ງ ປະມານ 100 ແມັດນີ້. ນີ້ ອັນນີ້ວັດບ້ານໜອງຊາຍ ຮອດແລ້ວເນາະ. ເຮືອນຂອງລູກຄ້າຈະຊື່ຢູ່ຕໍ່ໜ້າວັດບ້ານໜອງຊາຍເລີຍ. ເອົາ ມາບໍ່ຈົບລູກຄ້າ ລູກຄ້າບໍ່ຢູ່ເຮືອນຕິ? ໂອ້ ຢູ່ ຢູ່ ເພິ່ນຍັງເປີດຮ້ານຢູ່ເນາະ. ຕອນນີ້ອ້າຍມິດກຳລັງຍ່າງໄປຫາລູກຄ້າ ກຳລັງໄປລົມລູກຄ້າຢູ່.